ຊົມທີ່ເຄົາລົບ, ທີມຂ່າວໂທລະພາບແຫ່ງຊາດລາວເຮົາໄດ້ມີບົດຫວນຄືນກອງປະຊຸມໃຫຍ່ຄັ້ງທີ 1 ຂອງພັກ, ເຊິ່ງຈັດຂຶ້ນໃນວັນທີ 22 ມີນາ ຫາວັນທີ 6 ເມສາ 1955 ມານຳສະເໜີ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ໄດ້ດຳເນີນແຕ່ວັນທີ 22 ມີນາ ຫາວັນທີ 6 ເມສາ 1955 ທີ່ແຂວງຫົວພັນ, ມີຜູ້ແທນສົມບູນເຂົ້າຮ່ວມ 20 ສະຫາຍ, ເປັນຕົວແທນໃຫ້ແກ່ບັນດາສະຫາຍສະມາຊິກພັກຈຳນວນ 400 ສະຫາຍ. ກອງປະຊຸມຄັ້ງນີ້ແມ່ນກອງປະຊຸມສ້າງຕັ້ງພັກ, ເຊິ່ງເອີ້ນຊື່ວ່າ ພັກປະຊາຊົນລາວ, ພັກປະຊາຊົນປະຕິວັດລາວໃນປັດຈຸບັນ. ກຳນົດເອົາວັນທີ 22 ມີນາ 1955 ເປັນວັນສ້າງຕັ້ງພັກ, ເລືອກຕັ້ງເອົາຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະກອບມີຫ້າສະຫາຍ. ຕໍ່ມາໄດ້ມີການບົ່ງຕົວເພີ່ມເຕີມເປັນແຕ່ລະໄລຍະ, ເຊິ່ງລວມທັງໝົດມີ 17 ສະຫາຍ, ໂດຍແມ່ນສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່, ບໍ່ມີກົມການເມືອງ ແລະ ຄະນະເລຂາທິການ, ມີແຕ່ຄະນະປະຈຳຂອງຄະນະບໍລິຫານງານສູນກາງຈຳນວນໜຶ່ງ. ກອງປະຊຸມໄດ້ວາງໜ້າທີ່ລວມຂອງພັກໃນໄລຍະສະເພາະໜ້າອອກຄື ນຳພາປວງຊົນລາວສາມັກຄີຕໍ່ສູ້ ເຮັດສຳເລັດພາລະກິດປົດປ່ອຍຊາດ, ສ້າງປະເທດລາວໃຫ້ເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ພັກໄດ້ກຳນົດເກົ້າຍຸດທະສາດຕົ້ນຕໍຄື ກຳນົດທາດແທ້ຂອງຕົນແມ່ນພັກຂອງຊົນຊັ້ນກຳມະກອນ, ເປັນຕົວແທນແກ່ຜົນປະໂຫຍດຊົນຊັ້ນກຳມະກອນ, ປະຊາຊົນຜູ້ອອກແຮງງານ ແລະ ພັກຊາດລາວ. ພື້ນຖານແນວຄິດຂອງພັກແມ່ນທິດສະດີມາກ ເລນິນ, ກຳນົດຈຸດໝາຍສຸດທ້າຍຂອງການປະຕິວັດແມ່ນເພື່ອກ້າວຂຶ້ນສັງຄົມນິຍົມ, ກຳນົດສັດຕູຕົ້ນຕໍສະເພາະໜ້າແມ່ນຈັກກະພັດອາເມລິກາ, ຜູ້ແຊກແຊງ, ຮຸກຮານ, ລັດທິລ່າເມືອງຂຶ້ນຝຣັ່ງ ແລະ ລູກມື, ກຳລັງນຳພາຊົນຊັ້ນກຳມະກອນ, ໂດຍແມ່ນພັກເປັນຕົວແທນ, ກຳນົດກຳລັງຫຼວງຂອງການປະຕິວັດແມ່ນປະຊາຊົນທັງຊາດ, ກ່ອນອື່ນແມ່ນຊາວໄຮ່ນາຜູ້ອອກແຮງງານລາວບັນດາເຜົ່າ, ກຳນົດເພື່ອນມິດຂອງການປະຕິວັດລາວແມ່ນນັກຮຽນຮູ້, ນັກສຶກສາ, ປັນຍາຊົນ, ພໍ່ຄ້າຊາວຂາຍ, ນາຍທຶນນ້ອຍ, ນາຍທຶນແຫ່ງຊາດ, ພະສົງອົງຄະເຈົ້າ, ຜູ້ຊົງຄຸນວຸດທິ, ເຈົ້າກົກ, ເຈົ້າເຫຼົ່າຕ່າງໆ. ໜ້າທີ່ພື້ນຖານແມ່ນສາມັກຄີປວງຊົນທັງຊາດ, ດຳເນີນການປະຕິວັດຊາດປະຊາທິປະໄຕ, ຕ້ານຈັກກະພັດຜູ້ຮຸກຮານ ແລະ ລູກແລ່ງຕີນມື, ປົດປ່ອຍປະເທດຊາດ. ຄຳຂວັນຍຸດທະສາດ: ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ພັກໄດ້ວາງນະໂຍບາຍພື້ນຖານ ແລະ ວາງໂຄງການດຳເນີນງານສະເພາະໜ້າ ປະກອບມີ 12 ຂໍ້ຄື ຕ້ານຈັກກະພັດອາເມລິກາ, ລ່າເມືອງຂຶ້ນຝຣັ່ງທີ່ທຳລາຍສັນຍາຢຸດຮົບ ແລະ ລູກມືທີ່ຫາວິທີທຳລາຍສັນຕິພາບ, ແຕກແຍກຊາດເຮົາ, ແກ່ດຶງປະເທດເຮົາເຂົ້າກຸ່ມຮຸກຮານ ແລະ ຫວັງແກ່ຍາວສະພາວະກົດຂີ່ປະເທດເຮົາ, ຕໍ່ສູ້ທວງໃຫ້ລັດຖະບານລາຊະອານາຈັກຕ້ອງຈິງໃຈຮ່ວມມືກັບຝ່າຍປະເທດລາວ ເພື່ອປະຕິບັດສັນຍາຢຸດຮົບ, ປັບປຸງສັນຕິພາບ, ປະຕິບັດເສລີພາບ, ປະຊາທິປະໄຕ, ດຳເນີນການເລືອກຕັ້ງທົ່ວໄປຢ່າງເສລີ ເພື່ອເຕົ້າໂຮມປະເທດຊາດເປັນເອກະພາບ, ສ້າງຕັ້ງລັດຖະບານປະສົມ ແລະ ສຳເລັດພາລະກິດເອກະລາດແຫ່ງຊາດ. ມະຫາສາມັກຄີທົ່ວປວງຊົນ ສ້າງຕັ້ງແນວໂຮມເອກະພາບແຫ່ງຊາດຢ່າງກວ້າງຂວາງ ໂດຍຕັ້ງຢູ່ບົນພື້ນຖານພັນທະພາບກຳມະກອນ, ຊາວນາ, ກໍ່ສ້າງ ແລະ ປັບປຸງກຳລັງປະກອບອາວຸດ ແລະ ເຄື່ອງປະກອບອາວຸດ ໃຫ້ກາຍເປັນກອງທັບປະຊາຊົນ ເພື່ອປົກປັກຮັກສາເຂດທີ່ໝັ້ນ, ໝູນຫຼັງໃຫ້ແກ່ການຕໍ່ສູ້ການເມືອງ, ທັງເປັນເສົາຄ້ຳແຫ່ງການປົກປັກຮັກສາສັນຕິພາບ, ປົວແປງຊີວິດການເປັນຢູ່ຂອງປະຊາຊົນທຸກຊັ້ນຄົນ ຄື ຕໍ່ກຳມະກອນ, ຕ້ອງຮັບປະກັນໃຫ້ມີວຽກເຮັດງານທຳ ແລະ ຕ້ອງໄດ້ຮັບການດູແລເບິ່ງແຍງເປັນຢ່າງດີ. ຕໍ່ຊາວນາ, ຕ້ອງມີດິນໄຮ່ດິນນາ ເພື່ອຂະຫຍາຍກະສິກຳ ແລະ ມີຢູ່ມີກິນ. ຕໍ່ຊາວຜູ້ອອກແຮງງານດ້ວຍມັນສະໝອງ, ຕ້ອງມີການໃຊ້ເຂົາເຈົ້າຢ່າງສົມກຽດ ແລະ ຊ່ວຍເຫຼືອເຂົາເຈົ້າ ເພື່ອຂະຫຍາຍຄວາມຮູ້, ຄວາມສາມາດ. ຕໍ່ນາຍທຶນອຸດສາຫະກຳການຄ້າ, ຕ້ອງມີການສົ່ງເສີມເຂົາເຈົ້າໃນການດຳເນີນການຜະລິດທຸລະກິດ ເພື່ອພັດທະນາອຸດສາຫະກຳການຄ້າ. ຕໍ່ຜູ້ຊົງຄຸນວຸດທິທີ່ຮັກຊາດ, ເຈົ້າກົກ, ເຈົ້າເຫຼົ່າ, ຕ້ອງມີນະໂຍບາຍອັນເໝາະສົມ, ປະຕິບັດເສລີພາບປະຊາທິປະໄຕຕໍ່ປະຊາຊົນ, ເສລີພາບໃນການປາກເວົ້າ, ເສລີພາບໃນການຂີດຂຽນ, ເສລີພາບໃນການຈັດຕັ້ງ, ເສລີພາບໃນການຊຸມນຸມ, ເສລີພາບໃນການໄປມາຫາສູ່ເຊິ່ງກັນແລະກັນ ແລະ ເສລີພາບຕ່າງໆ ແລະ ເສລີພາບອື່ນໆ. ປະຕິບັດສິດເສລີພາບລະຫວ່າງເພດຍິງກັບເພດຊາຍ, ປະຕິບັດນະໂຍບາຍສະເໝີພາບ ແລະ ສາມັກຄີລະຫວ່າງບັນດາເຜົ່າ, ລົບລ້າງຄວາມອາຄາດບາດໝາງ, ການແບ່ງແຍກລະຫວ່າງເຜົ່າຕ່າງໆຢູ່ພາຍໃນປະເທດ ທີ່ພວກລ່າເມືອງຂຶ້ນຝຣັ່ງ ແລະ ສັກດີນາກໍ່ຂຶ້ນ, ຜູກສາຍສຳພັນໃນທຸກດ້ານລະຫວ່າງປະເທດເຮົາກັບບັນດາປະເທດດັ່ງກ່າວ, ບົນຫຼັກການສະເໝີພາບ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ຕັ້ງໜ້າກໍ່ສ້າງ ແລະ ບຳລຸງພະນັກງານ, ສະເພາະຢ່າງຍິ່ງແມ່ນເອົາໃຈໃສ່ພະນັກງານ, ກຳມະກອນ, ຊາວໄຮ່ນາ, ຊົນເຜົ່າສ່ວນນ້ອຍ, ກໍ່ສ້າງພັກປະຊາຊົນລາວໃຫ້ກາຍເປັນພັກທີ່ເຂັ້ມແຂງຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ, ເພື່ອໃຫ້ມີຄວາມສາມາດພຽງພໍໃນການນຳພາການປະຕິວັດໃຫ້ໄປສູ່ໄຊຊະນະສຸດທ້າຍ. ກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ມີມະຕິສຳຄັນຂອງສູນກາງພັກ ແລະ ມະຕິກອງປະຊຸມສູນກາງຄົບຄະນະຂອງຄະນະບໍລິຫານງານສູນກາງພັກ, ເຊິ່ງສະຫຼຸບເນື້ອໃນສຳຄັນຕົ້ນຕໍດັ່ງນີ້. ເດືອນສິງຫາ ປີ 1955 ຄະນະຊີ້ນຳສູນກາງພັກໄດ້ມີມະຕິກ່ຽວກັບສະພາບການ ແລະ ໜ້າທີ່ໃໝ່, ໄດ້ວາງແຜນນະໂຍບາຍອອກວ່າ ປຸກລຸກທົ່ວປວງຊົນ, ສາມັກຄີກັນລຸກຂຶ້ນຕໍ່ສູ້ ພາບແພ້ອາເມລິກາ, ຜູ້ແຊກແຊງ ແລະ ພວກລູກມື, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ, ພາການປະຕິວັດກ້າວຂຶ້ນເທື່ອລະກ້າວຢ່າງໜັກແໜ້ນ. ວັນທີ 3 ມິຖຸນາ 1959 ສູນກາງພັກໄດ້ມີມະຕິເວົ້າແຈ້ງວ່າ ສາມັກຄີບັນດາກຳລັງຮັກຊາດ, ຮັກສັນຕິພາບຢ່າງກວ້າງຂວາງ, ໃຊ້ຮູບການຕໍ່ສູ້ດ້ວຍອາວຸດເປັນຕົ້ນຕໍ, ສົມທົບກັບຮູບການຕໍ່ສູ້ແບບອື່ນ, ຕ້ານການແຊກແຊງຂອງຈັກກະພັດອາເມລິກາ, ຕ້ານນະໂຍບາຍທໍລະຍົດຕໍ່ຊາດ, ທຳລາຍປະຊາຊົນຂອງລັດຖະບານຜຸຍ ຊານະນິກອນ, ທວງໃຫ້ປະຕິບັດສັນຍາເຊີແນວ 1954 ກ່ຽວກັບອິນດູຈີນ ແລະ ສັນຍາຕ່າງໆ ທີ່ສອງຝ່າຍໄດ້ເຊັນກັນ, ສ້າງປະເທດລາວໃຫ້ມີສັນຕິພາບ, ເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ກ່ຽວກັບແບບວິທີຕໍ່ສູ້, ມະຕິໄດ້ເນັ້ນວ່າ ໃນຂອບເຂດທົ່ວປະເທດ ຕ້ອງຫັນຈາກຮູບການຕໍ່ສູ້ເປີດເຜີຍຖືກກົດໝາຍ ໄປສູ່ຮູບການຕໍ່ສູ້ດ້ວຍອາວຸດ. ພ້ອມກັນນັ້ນກໍປະສານສົມທົບຢ່າງແໜ້ນແຟ້ນກັບບັນດາຮູບການຕໍ່ສູ້ທາງການເມືອງ, ຢູ່ບ່ອນໃດທີ່ມີເງື່ອນໄຂ ກໍໃຫ້ປຸກລະດົມມະຫາຊົນຕໍ່ສູ້ຖືກກົດໝາຍ ແລະ ເຄິ່ງກົດໝາຍ.